ຊິເອົາຂຶ້ນໄປໄວ້ເທິງເຮືອນບໍ່ ຫຼືວ່າຈັ່ງໃດພີ່ນ້ອງ ແລ້ວແຕ່ທາງອາເຈືອງເບິ່ງ. ແຕ່ເທລົງຫຼາຍໆໂລດ ເອົາຫຼາຍໆໂລດ ເຮົາຊິໄດ້ຖ້າເຫິງຢູ່. ເທລົງອີກ ພໍແລ້ວ. ເອົາ ອັນນີ້ມັນກັນມອດອີກເດ້. ໂດຍ. ມັນກັນມອດ ກັນໄມ້ຜຸໄມ້ພັງ ຝົນສາດຫຍັງມັນກະບໍ່ແຕກ. ຄືນນີ້ຜິດກັນ. ຮະ? ຄືນຜິດກັນ. ຜິດກັນ? ໂດຍ. ວ້າຍ ແມ່ຊ່າງວ່າແທ້ ຜິດກັນເລື່ອງຫຍັງບາດນີ້? ກິນເຂົ້າແລ້ວເຮົາ ອັນນັ້ນເຮົາແຂງ ຮະ? ແຂງຄໍ. ກິນເຂົ້າແລ້ວແຄ້ນ? ໂດຍ ແຄ້ນ ໃຫ້ລະ. ເອົາເນາະ ຕົກມາຊິເຂົ້າບ່າຍໂມງແລ້ວພີ່ນ້ອງເນາະ. ພໍດີວ່າທາງຊ່າງກະມື້ນີ້ໜ້າຈະບໍ່ໄດ້ມາພີ່ນ້ອງເນາະ ເພາະວ່າມີວຽກເນາະ. ພໍດີຖາມທາງເອື້ອຍເພິ່ນຢູ່ນີ້ ມີວຽກງານດອງຢູ່ໃນບ້ານ ແລ້ວເຂົາເຈົ້າເປັນໝູ່ຄູ່ກັນແດ່ເນາະ ຕ້ອງໄປວຽກງານໃຫ້ທົ່ວໃຫ້ເຖິງນະພີ່ນ້ອງເນາະ. ຕິດຕາມເບິ່ງ ໜ້າຈະແມ່ນມື້ອື່ນພີ່ນ້ອງເອີຍເນາະ. ເອົາ ກະມາເບິ່ງນຳກັນເນາະ ກັບບານປະຕູນີ້ທາສີແລ້ວຮຽບຮ້ອຍແລ້ວ ບັດນີ້ກະຊິເອົາຂຶ້ນໄປໄວ້ເທິງເຮືອນບໍ່ ຫຼືວ່າຈັ່ງໃດພີ່ນ້ອງ ແລ້ວແຕ່ທາງອາເຈືອງເບິ່ງ. ໄປຂາຍກ້ວຍມື້ເຊົ້ານີ້ໄດ້ເທົ່າໃດເດ້ເນາະ? ຕາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມາມື້ເຊົ້ານີ້ກະວ່າຊິມາເບິ່ງອັບເດດເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ, ແຕ່ວ່າຊ່າງໆເພິ່ນບໍ່ມາ ກະເຂົ້າມາຄືເກົ່າພີ່ນ້ອງເອີຍເນາະ. ເພາະວ່າເຮົາຊິໃຫ້ທາງນີ້ແຫຼະພີ່ນ້ອງ ຢ້ານສີມັນແຫ້ງ ກະເລີຍຊິທາລູກຕິ່ງໂຕນີ້ ແລ້ວກະໄລ່ມາບ່ອນດອກບ່ອນໄດນີ້ແຫຼະ ໃຫ້ມັນກ້ຽງມັນງາມ ເປັນທາສີທາຫຍັງຫັ້ນແຫຼະພີ່ນ້ອງເນາະ. ຫຼັງຈາກນັ້ນກະໃຫ້ທາງຊ່າງເພິ່ນ ອັນນີ້ເປັນການຕໍ່ບາດນີ້ເນາະ. ມາເບິ່ງທາງຜູ້ບ່າວນ້ອຍອີກກ່ອນ. ຜູ້ ໂດຍ ສະບາຍດີ. ໂອ້ ລືມຊື້ຂະໜົມມາຝາກ ກິນບໍ່ M100 ນີ້ ເອົາບໍ່? ເອົາບໍ່? ເອົາ M100 ເອົາ ແກະໂລດເດີ ແກະເປີດກິນເລີຍ. ໂອ້ ສັ່ນບືນໆເລີຍບາດນີ້. ມັນເຢັນເດ້ເນາະ. ເຢັນໆ. ມັນເຢັນນີ້ຄັກເດ້ນີ້ ເດັກນ້ອຍນີ້ມັກແທ້ເດ້ນີ້. ເອົາໄປໃຫ້ພໍ່ເດີ ເອົາໄປໃຫ້ພໍ່ໄປ ຜູ້ພໍ່ຄົນໄປ ໃຫ້ພໍ່ເດີ. ໂອ້ ປາໂທ້ ເອົາໃຫ້ພໍ່ກິນເດີ ເພີ່ມພະລັງ. ຫາກະມາແຕ່ຈອດຢາງລົດພີ່ນ້ອງເອີຍ ໂດນເຈາະຢາງອີກ ມື້ນີ້ກະຂ້າງຫຼັງ ແຕ່ແອແຊ ເກືອບບໍ່ລອດ. ໂອ້ ສັດວ່າ ເນາະ ເອົາກະຕື່ນນອນບໍ່? ກິນແລ້ວບໍ່ເຂົ້າເຈືອງ? ກິນແລ້ວ. ເອົາແມ່ນ້ຳນີ້ ເອົາແມ່ ເພີ່ມພະລັງແມ່ນີ້. ເອົາ ລົງມາພີ້ກ່ອນກະໄດ້. ເອົາ ແມ່ກິນກ່ອນກະໄດ້. ໂດຍ ສະບາຍດີເດີ. ເປັນຈັ່ງໃດເນາະ ໄປຂາຍກ້ວຍໄດ້ເທົ່າໃດມື້ນີ້? ບໍ່ໄດ້ໄປຂາຍ. ເອົາໄປໃສຊະ? ກ້ວຍອ່ອນກະຂາຍໂລຊະ. ອໍ ໂດຍ ຢ້ານເສຍຄ່າທາງຄ່າຫຍັງ. ກ້ວຍອ່ອນນັ້ນຄືໄປຂາຍບໍ່ໄດ້ຊ້ຳບາດນີ້ນະ. ໂດຍ ຂາຍແຕ່ວ່າໄດ້ຢູ່ ແຕ່ວ່າຢ້ານລົບຖິ້ມ. ກະເລີຍເອົາຂາຍເປັນໂລບາດນີ້ນະ. ໂດຍ ໂລເທົ່າໃດດຽວນີ້ກ້ວຍ? ໂລ 2700. ໂລ 2700. ໂດຍ. ເອົາ ກະຍັງຂຶ້ນຢູ່ເດ້ນີ້ເນາະ. ໂດຍ ຫາກະຂຶ້ນວານ. ແຕ່ກ່ອນນີ້ໂລລະພັນປາຍເນາະ. ໂດຍ ຈະໄປຂາຍຢູ່ຫວຽດ ຢ້ານລົບຖິ້ມ ເສຍຄ່າທາງປະມານ 60 ພັນ. ຄ່າຜ່ານໄປຂາຍຫັ້ນບໍ່? ໂດຍ. ບາດນີ້ອັນຄ່ານ້ຳມັນເຮົາອີກບາດນີ້ເນາະ. ນ້ຳມັນ ບັກໄກເນາະ. ໂດຍ ກະເລີຍເລືອກຂາຍເປັນກິໂລ. ໂດຍ. ໄດ້ຈັກໂລບາດນີ້ເນາະ? ຍັງບໍ່ ຂາຍຢູ່ແຄມທາງ. ກ້ວຍເຈົ້າແກ່ໄປໄວ້ຫັ້ນບໍ່? ໂດຍ. ອໍ ຕອນນີ້ຄືລໍເຂົາເຈົ້າມາຊື້. ໂດຍ. ຍັງບໍ່ທັນໄດ້ຂາຍຢູ່ເນາະ. ໂດຍ. ເອົາ ກິນກ່ອນເນາະ. ໂດຍ. ເຕີມພະລັງກ່ອນ. ບ້ານເຮົາແລ້ວຮຽບຮ້ອຍແລ້ວເນາະ ມີແຕ່ ໂດຍ ສີຫັ້ນແຫຼະບາດນີ້ ທາໄດ້ຢູ່ບໍ່? ທາລູກຕິ່ງນີ້. ໄດ້ຢູ່. ເຈົ້າເທໃສ່ກະປ໋ອງສີຂາວຫັ້ນແຫຼະ ແລ້ວກໍຊິເບິ່ງນຳຄືເກົ່າຫັ້ນແຫຼະ. ໂດຍ ແລ້ວຄ່ອຍເຮັດໄປ ທາໃຫ້ມັນເບິດຕົວນີ້ແຫຼະກໍແມ່ນພໍ. ໂດຍ ແຕ່ວ່າເຮົາເນັ້ນເອົາລູກຕິ່ງກ່ອນກໍໄດ້ນ້ອງເດີ. ໂດຍ. ເອົາລູກຕິ່ງໜ້າຕົວນີ້ແຫຼະ ລູກຕິ່ງກັບຄາວຫ້າວມັນນັ້ນແຫຼະ. ໂດຍ ກັບທາງຂ້າງນັ້ນ. ໂດຍ ແລ້ວກໍໄລ່ມາຕົວນີ້ນຳນີ້. ໂດຍ. ແຄ່ເວລາເຮົາດຽວມາທາງໜ້າໃຫ້ມັນຮຸ່ງຫັ້ນນະ. ໂດຍ. ໃຫ້ມັນຮຸ່ງແດ່ຈັກໜ້ອຍ ດຽວມັນດຽວມາໄກ ເຮືອນໃໝ່ໄປເບິ່ງຄືໃບໄມ້ຫ້າວຊ້ຳເນາະ. ໂດຍ. ປານໃດເດ້. ທາເລີຍເນາະ. ຕົວນັ້ນກໍ ຄັນວ່ານັ້ນກໍເອົາວາງໄວ້ຫັ້ນກ່ອນກໍໄດ້. ໂດຍ. ເປັນຫຍັງດອກ ມັນແຫ້ງແລ້ວ ຂີ້ຝຸ່ນມັນບໍ່ນັ້ນປານໃດດອກ. ພາຂຶ້ນໄປເບິ່ງສີກ່ອນກໍໄດ້ເຮົາ. ອ່ະ ນ້ອງຫ້າງຖົງຢາງເອົາໄວ້ ຕົ້ມແລ້ວບໍ່ໜໍ່ໄມ້? ເຮັດກິນຫຍັງລະ ເຮັດກິນແນວໃດ? ແກງບໍ່ ຄືຕົ້ມຊື່ໆ? ອ່ະ ມາເນາະ ອໍ ເນາະ ເງົາມັບເລີຍພີ່ນ້ອງ ບານດີນີ້. ເອົານ້ຳມັນຕົວນັ້ນນະເທໃສ່ລະ ຕົວຂາວໆນະ ແກະເທໃສ່ໂລດ ເທໃສ່ ຫຼືວ່າແປງມັນຍັງອ່ອນຢູ່ບໍ່? ໂດຍ ຍັງອ່ອນ. ຊັ້ນກໍເອົານ້ຳມັນເທໃສ່ເລີຍໂລດ ເອົາຕົວນັ້ນເລີຍ ບໍ່ເອົາຕົວນັ້ນເດ້ ເຈືອ ຕົວນີ້ ໂດຍ ຕົວນັ້ນແຫຼະ ເທໃສ່ແລ້ວເອົາທາເລີຍ ມັນຍັງຫຼາຍເຕີບຢູ່ບໍ່? ໂດຍ ຍັງຫຼາຍ. ເອົາ ຫັນແກະຝາແລ້ວເທໃສ່ເລີຍໂລດ. ເຮັດວຽກນີ້ໄປນຳ. ເທລົງຫຼາຍໆໂລດ ເອົາຫຼາຍໆໂລດ ເຮົາຊິໄດ້ທາເຫິງຢູ່. ເທລົງອີກ. ພໍແລ້ວ. ເອົາ ດຽວຄ່ອຍໃສ່ອີກຊະ ປິດໄວ້ກ່ອນ. ຊ່ວງນີ້ມີແຕ່ວຽກງານພີ່ນ້ອງເດີເນາະ ກະທາງຊ່າງເຮົາເພິ່ນກະຊ່ອຍວຽກງານລອງແດ່ໄປ ແລ້ວກະວຽກງານ ມີແຕ່ງານອົກງານດອງ ຄັນບໍ່ໄປກະບໍ່ໄດ້ພີ່ນ້ອງ ກະເລີຍຢາກໂຈະເນາະ. ໂດຍ ເຫຼືອແຕ່ຂັ້ນຕອນຕິດຕົວນີ້ລະ. ນີ້ ເອົາ ດຽວໆ ຂຶ້ນມາເທິງພີ້ ດຽວຊິບອກເຈົ້ານີ້ ກິ້ງໄປໂລດນີ້ ທາໄປໂລດ. ໂດຍ. ໃຜຢູ່ຂ້າງລ່າງອະ ຄົນນ້ອຍອອກເດີ ເດີ. ຄ່ອຍໆ ຄ່ອຍໆ ຄ່ອຍໆລະ ບໍ່ຕ້ອງເຮັດແຮງ ມັນຍາກ ເບົາໆກໍໄດ້. ອັນນີ້ ທາໄປແລ້ວຈົນສຸດພຸ້ນແຫຼະ. ເຮັດເອົາໄດ໋ ເຮືອນເຈົ້າອັນໃດມັນງາມ ເຈົ້າກໍເຮັດເອົາຫັ້ນແຫຼະ. ໂດຍ. ສາຍໄຟບໍ່? ອັນນີ້ ຄ່ອຍນຳ ເພາະມັນຢາກພົ້ງພື້ນນະ ຄ່ອຍໆທາ. ໂດຍ. ເວລາເຮົາຈຸ່ມມັນກະຖັງກໍບໍ່ຕ້ອງຈຸ່ມຫຼາຍກໍໄດ້. ໂດຍ. ຕົກມາມື້ແລງນີ້ເງົາວັບແລ້ວເດ້ນີ້ບາດນີ້. ໂດຍ. ໂອ້ ແມ່ນເວົ້າແລ້ວ. ແລະເອົາທາ ຂໍຈິ້ມໆໄປນະ ຕົວໃດເຮົາຖະໜັດເຮົາກະເຮັດໄປໂລດ. ນັ້ນແຫຼະ ຈິ້ມໄປຄືເຮັດແຕ່ເກົ່າແຫຼະ ຈິ້ມໆ ຄ່ອຍທາໄປພຸ້ນແຫຼະ. ໃສ່ໄປໂລດອັນນີ້ກໍໄດ້. ໂດຍ ໃສ່ຕົວນີ້ກ່ອນ. ແຕ່ເຈົ້າໄລ່ແຕ່ພຸ້ນມາກ່ອນກໍໄດ້. ກິນນ້ຳກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ. ລູກຕິ່ງ ຄັນວ່າມັນໃຊ້ໄມ້ກິ້ງບໍ່ໄດ້ກໍແມ່ນຈະເອົາແປງເດີ. ໂດຍ. ແປງຄ່ອຍຈິ້ມໆ ທາເອົາ ມັນຈັ່ງລະອຽດກວ່າ. ຕົວໃດທີ່ເຮົາກິ້ງໄດ້ ເຮົາກິ້ງເອົາເລີຍ. ຫອມບໍ່? ຫອມ. ຫອມອີກເດ້. ທາໄປໂລດເສົາຫັ້ນລະ. ໂດຍ. ເຈືອງ ນີ້ໜ້ານີ້ ກິ້ງໄປໂລດ. ເສົານີ້ຫວາ? ເດີ ຫັ້ນລະ ກິ້ງໄປໂລດ ລູບໆ ໄປໂລດ. ທາຕົວນີ້ໝົດ. ແລງພຸ້ນແຫຼະ ມັນຊິງາມ. ຮອບເຊົ້ານີ້ມີໃຜແດ່ເຂົ້າມາຫາເນາະ? ຍັງບໍ່ມີໃຜ. ຮະ? ເບົາບຸນ. ອໍ ທາງເບົາບຸນບ້ານປ່າບໍ່? ໂດຍ. ອັນນີ້ເດ້ ສະອ້າຍຢາກລໍລຸ້ນຕິດຕາມນຳຢູ່ເດ້. ໂດຍ. ຄິດວ່າເລື່ອງທີ່ດິນນີ້ນັ້ນບໍ່ຊະ? ລາວເວົ້າຖາມເຈົ້າຢູ່ບໍ່? ຍັງ. ຕົວນີ້ລາວຈັ່ງເອົາແປງມາທາ. ໂດຍ. ທາໄລ່ທາງນອກພີ້ ແລ້ວກໍຈັ່ງທາຂ້າງໃນ. ໂດຍ. ຖ້າວ່າທາງນ້ອງຮາງ ຄັນວ່າວ່າງກະ ນ້ອງພະລັກນອນກະ ກໍມາທານຳກັນກໍໄດ້. ໂດຍ. ທາໄປນຳ ຫຍອກກັນໄປນຳ ມ່ວນອີກ. ບໍ່ແມ່ນວ່າທາໄປນຳ ຫຍອກຮ້າຍກັນໄປນຳເດ້. ເອີ ກິ້ງໄປໂລດຫຼາຍ. ໜ້າມັນພີ້ ຄັນວ່າເຈົ້າທາໄດ້ກໍທາໂລດນີ້ເຈືອງ ຂ້າງໆ ໜ້າມັນນີ້. ໂດຍ ໄດ້. ເອີ ກິ້ງມາແຕ່ຄືເທິງພຸ້ນເດີ. ໂດຍ. ໃສ່ແຕ່ຄືເທິງ ດຶງລົງມາຈົນສຸດພຸ້ນເລີຍໂລດ. ຮອບດຽວນີ້ກໍງາວັບແລ້ວ. ເອົາຄືເທິງພຸ້ນ ສຸດເລີຍພຸ້ນ ຄັນວ່າເປັນໄປໄດ້ນະ. ເອີ ຫັ້ນແຫຼະ. ອັນນີ້ມັນກັນມອດອີກເດ້. ໂດຍ. ມັນກັນມອດ ກັນໄມ້ຜຸໄມ້ພັງ ຝົນສາດຫຍັງມັນກະບໍ່ແຕກ. ເອົາ ຖືວ່າເຮົາຢູ່ກັບເລື່ອງສີນີ້ສອງມື້ນີ້ພີ່ນ້ອງເນາະ ຕິດຕາມເບິ່ງນຳກັນເລື່ອງ ວ່ານີ້ກໍທັງບານ ມື້ນີ້ມາໃສ່ຕ້ອງຕອກລູກຕິ່ງທັງເສົາມື້ນີ້ ຕິດຕາມທາງນີ້ ແມ່ນຈົບແລ້ວມື້ນີ້. ເອົາ ໄດ້ແລ້ວຫັ້ນລະ ມາທາງນີ້ພີ້ໂລດບາດນີ້ ມາໄລ່ໃສ່ເສົານີ້. ເສົານີ້ລະກິ້ງໄປເລີຍໂລດ. ງາມແລ້ວ. ງາມບໍ່? ໂດຍ. ງາມເນາະ. ຄ່ອຍໆ ຄ່ອຍໆ ບໍ່ ມັນຊິພົ້ງພື້ນເຈົ້າເນາະ. ໂດຍ. ມັນຄົນນ້ອຍນັ່ງແບບໂລດໄດ້ບໍ່ນະ? ໂດຍ. ບໍ່ມີສາດມານັ້ນແຫຼະ. ເນັ້ນລູກຕິ່ງແລ້ວລະເດີ. ໂດຍ. ເນັ້ນລູກຕິ່ງເດີ ເພາະວ່າມັນຈຸດເດັ່ນຄືລູກຕິ່ງ. ເຈົ້າທາຂອບຕົວເທິງນີ້ ແລ້ວກໍຈັ່ງອັນນີ້ແຫຼະ ອາໄຫຼ່ລູກຕິ່ງ. ວາງລົງກໍໄດ້ ບໍ່ໂຈມກໍໄດ້ລະ. ເຈົ້າວາງລົງແລ້ວເຈົ້າເຮັດຊຶດໆໆເອົານະ ມັນຈັ່ງບໍ່ປວດແຂນ. ພໍຢູ່ດອກສີເຮົາເນາະ. ໂດຍ ພໍຢູ່. ຄັນວ່າສີພໍນະ ພື້ນນີ້ກໍທາໂລດເດີເຈືອງເດີ. ໂດຍ. ເຈົ້າທາໂຕນີ້ ລູກຕິ່ງນີ້ ແລ້ວກໍພື້ນນີ້ເຈົ້າປັດຄັກໆເດີ. ໂດຍ. ແລ້ວເຈົ້າທາໄປໂລດ ຄືຂ້າງໂຕນີ້ພວກນີ້ ໃສ່ໄປໂລດ. ແຕ່ວ່າເຮົາເກັບໄປເປັນຕາມໜ້າໄປກ່ອນຫັ້ນນະ. ໂດຍ. ມັນຈັ່ງບໍ່ກັບມາເກັບອີກທີຫຼັງ. ສີໄມ້ ສີທຳມະຊາດອັນນີ້ນີ້ ຖ້າເປັນສີຮຸ່ງສີຫຍັງນີ້ມັນກໍອີກແນວໜຶ່ງ ແຕ່ວ່າສີນີ້ນະມັນຕັດກັນກັບໄມ້ຟາເຊລານະ ເຂົາຄັກຢູ່ດອກ. ຫຼຸດເລີຍ. ມັນຊິໄດ້ເອົາແປງແທ້ເດ້ບາດນີ້. ໂດຍ. ອັນນີ້ມັນຫຼຸດແລ້ວມັນຢາກນັ້ນເດ້. ຕ້ອງຈິ້ມໄປ ມັນຫຼຸດແລ້ວເນາະ. ໂດຍ. ໂອ້ຍ ຕາຍ ກິ່ງຄືວ່ານະ ມັນນັ້ນນະ ມີແຕ່ໃຊ້ແປງເອົາບາດນີ້ ເອົາໄວ້ທາເອົາຫັ້ນແຫຼະ. ກໍຍັງມີກິ່ນແດ່ຈັກໜ້ອຍເດ້ໂຕນີ້ນີ້. ແລ້ວແຕ່ນີ້ ກິ່ງໂຕນີ້ນີ້ມັນເປັນຢາງນະ ບໍ່ໃຫ້ມັນເປັນຂີ້ຕາ ມັນເຍີ້ມນະ ກໍຫ້ອງ. ກິນແລ້ວບໍ່ເຂົ້າ? ກິນແລ້ວ. ອັນນັ້ນແກງບໍ່ນັ້ນນະ? ຈັກແຫຼະ. ນ້ອງຮາງເຮັດຫຍັງນະ? ແກງບໍ່? ແກງໜໍ່ໄມ້. ແຊບບໍ່? ຄືນນີ້ຜິດກັນ. ຮະ? ຄືນຜິດກັນ. ຜິດກັນ? ໂດຍ. ວ້າຍ ໄມ່ຊ່າງວ່າແທ້ ຜິດກັນເລື່ອງຫຍັງບາດນີ້? ກິນເຂົ້າແລ້ວເຮົາ ອັນນັ້ນເຮົາແຂງ ຮະ? ແຂງຄໍ. ກິນເຂົ້າແລ້ວແຂນ? ໂດຍ ແຂນ. ໃຫ້ລາວເອົານ້ຳ ລາວບໍ່ເອົາ ຈົນຊິຕາຍ. ໂອ້ ເຈົ້ານີ້ກິນເຂົ້າແລ້ວແຂນ? ໂດຍ. ກິນເຂົ້າແຂນໄດ້. ຫິວ ໂດຍ ຫິວແຮງເດ້. ຫິວເຂົ້າແຮງ ກິນຈົນແຂນ. ໂດຍ. ແຂນ ບັດນີ້ຢາກເອົານ້ຳ ແລ້ວອັນນ້ອງຮາງບໍ່ເອົານ້ຳໃຫ້. ໂດຍ. ຄຽດກັນບາດນີ້. ໂດຍ. ດີກັນແລ້ວເຫຼືອວ່າ? ດີແລ້ວ. ດີແລ້ວເນາະ. ໂດຍ. ໂອ້ຍ ຫິວເຂົ້າແຮງແຂນໄດ້ຈົນວ່າ ອັນນີ້ເນາະ. ໂດຍ. ເອົາແປ້ງບໍ່ທາຕົວນີ້? ເອົາແປ້ງບາດນີ້ຫຼາຍຕົວນີ້ ຕົວລູກກິ້ງເຮົາເນັ້ນພວກນີ້ກໍໄດ້. ພວກນີ້ແປງກໍໄດ້ ຈະກິ້ງນຳເສົາ ກິ້ງຕາມນີ້ ຕົວນີ້ໄປໂລດ. ຫັ້ນນະ ຈະໄປໂລດເທິງພຸ້ນ. ຮ້າຍກັນນີ້ຊື່ແລ້ວວ່າ ບໍ່ໄດ້ຕີກັນວ່າ? ບໍ່ ເຮົາຮ້າຍແລ້ວກໍເຮົາ ຮ້າຍແລ້ວເຈົ້າເຮັດນີ້ໄດ້ບັດນີ້? ເຮົາໄປ ເຮົາໄປແບບຢູ່ກັນຈັກໜ້ອຍກໍຜິດກັນອີກ. ໄດ້ຜິດກັນ ໄດ້ອອກໃຫ້ມັນເຢັນກ່ອນ. ໂດຍ. ແລ້ວຈັ່ງກັບເຂົ້າມາອີກ. ແບບເຮົາຮູ້ແລ້ວເມຍແບບບໍ່ເອົາໃຈກັນ. ປົບກ່ອນ. ກໍໄດ້ປົບກ່ອນແລ້ວໃຫ້ມັນເຢັນແລ້ວຈັ່ງກັບເຂົ້າມາບາດນີ້. ໂດຍ. ອີ່ຫຼີ ເຮົາແຂນ ແຂນເຂົ້າມື້ຄືນນີ້ ໂອ້ຍ ຈົນເວົ້າບໍ່ອອກຊ້ຳ. ໂອ້ ຫິວແຮງເດ້ ຫິວແຮງ ໃຫ້ລາວເອົານ້ຳ ລາວບໍ່ເອົາ. ເອົາ ນັ້ນແຫຼະເນາະ ເຈົ້າຄ່ອຍທາໄປເດີນ້ອງເດີ. ໂດຍ. ຄ່ອຍກິ້ງໄປນີ້ແຫຼະ ຢາກແລ້ວນີ້ກະ ຄືອ້າຍເວົ້າແລ້ວ ເນັ້ນລູກຕິ່ງເນາະ. ໂດຍ. ເນັ້ນລູກຕິ່ງນີ້ແຫຼະ ໃຫ້ມັນອັນເອົາແປງ ເອົາແປງຈິ້ມໆ ແລ້ວຄ່ອຍທາ. ລູກກິ້ງກໍຕົວໃດທີ່ເຮົາໄດ້ ເຮົາກໍເອົາຕົວລູກກິ້ງເອົາ ມັນຈັ່ງໄວ. ໂດຍ. ໂອເຄ ໂອເຄ ສະບາຍດີເນາະ. ຕິດຕາມໄປນຳກັນອີກພີ່ນ້ອງເອີຍ. ຖ້າອັນສີຕົວຂອບຂາວ ດຽວໃຫ້ຊ່າງເພິ່ນເກັບເອງຕົວນັ້ນນະ. ນີ້ເຮົາເຮັດວຽກຕົວນີ້ໄປກ່ອນ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນເນາະ. ເຂົ້າມາແລ້ວມັນບໍ່ມີແນວເຮັດແນວສ້າງໂລດ ມັນກໍບໍ່ຄັກປານໃດເດ້ພີ່ນ້ອງເອີຍເນາະ. ໂດຍ. ເຮົາຕ້ອງມີແນວເບິ່ງແນວເວົ້າແນວຈານຳກັນໃດ໋. ເຂົ້າມາໂລດເຫັນມີແຕ່ເຮືອນ ຢືນເບິ່ງຊື່ໆໂລດ ເວົ້າເວົ້າໄປເວົ້າມາແລ້ວມັນກໍຈັກແນວໃດນະພີ່ນ້ອງເອີຍ. ຕ້ອງມີແນວສ້າງແນວເວົ້າແນວຈານຳກັນ. ໂອ້ ເຫຼື້ອມເງົາມັບເລີຍບັດນີ້ເນາະ. ໂດຍ. ອໍ ເອົາ ສາວເຈືອງເດີ ມອບໜ້າທີ່ນີ້ໃຫ້ທາງເຈົ້າໄດ້ຄອຍເຮັດໄປເດີ. ໂດຍ. ອ້າຍກໍຊິໄປວຽກຕໍ່ອີກກ່ອນບັດນີ້. ໂດຍ. ມີແຕ່ວ່າຫັ້ນແຫຼະເນາະ ຄອຍເຮັດຄອຍຫຍັງໄປຫັ້ນແຫຼະ. ຄັນວ່າກະເຂົ້າຕົວນີ້ມັນພໍເບິດແລ້ວ ເຈົ້າພື້ນບັນໄດນີ້ເຈົ້າກິ້ງທາເລີຍໂລດ. ໂດຍ. ແຕ່ວ່າເນັ້ນຕົວນີ້ກ່ອນເດີ. ໂດຍ. ເນັ້ນໜ້ານີ້ແຫຼະ ພວກນີ້ ທາໃຫ້ມັນ ເວລາເຮົາ ໂດຍ ມີມາໄກມັນຈັ່ງເງົາຫັ້ນນະ. ເອົາ ສະບາຍດີທັງພີ່ນ້ອງກ່ອນເນາະ. ໂດຍ. ດຽວຈັ່ງ ສະບາຍດີເດີ. ໂດຍ ເອົາ ຈັ່ງລຸຍງານຕໍ່ເນາະ. ໂດຍ. ໄປ ດຽວຈັ່ງມາເບິ່ງຜົນງານທາງອາເຈືອງພີ່ນ້ອງເນາະ. ມອບໃຫ້ທາງນ້ອງເພິ່ນເຮັດເອງ ອັນນີ້ນະ ງາມຂີ້ຮ້າຍຈັ່ງໃດກໍເຮັດເອົາເນາະພີ່ນ້ອງເນາະ. ໂອ້ ດີ ໂອ້ ເງົາວັບເລີຍເດ້ນີ້. ໄປ ຕາມນັ້ນແຫຼະພີ່ນ້ອງເນາະ ຈັ່ງເຂົ້າມາເບິ່ງນຳກັນອີກລອບໜຶ່ງ ຊ່ວງແລງໆ ບາດນີ້. ດຽວນີ້ກໍທາງບ່າວແຊງຊິເດີນທາງໄປຕໍ່ອີກກ່ອນເນາະ ແຈກເຄື່ອງຂອງຖົງຍັງຊີບທາງພໍ່ຫົງຄຳກ່ອນບາດນີ້ພີ່ນ້ອງເນາະ. ພົບເຈີຫຍັງກະຢູ່ໃສກະເອົາລຸ້ນນຳກັນເດີພີ່ນ້ອງເດີເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ. ລາພີ່ລານ້ອງໄປກ່ອນຄລິບນີ້ກະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.